ບາຍດີພີ່ນ້ອງສູ່ຜູ້ສູ່ຄົນເນາະ, ທັກທາຍພີ່ນ້ອງໃນຍາມຄ່ຳຄືນວັນທີ 31 ທັນວາຄົມແລ້ວເດ້ເນາະພີ່ນ້ອງເນາະ 2025 ນີ້ອີກບໍ່ຈັກນາທີນີ້ກະຊິຂ້າມຄືນເປັນປີໃໝ່ແລ້ວເນາະພີ່ນ້ອງເນາະ. ມື້ນີ້ຜູ້ຂ້າຢູ່ທີ່ພັດທະຍາກາງເນາະ, ພັດທະຍາກາງ ພັດທະຍາ ມາເຂົ້າດາວຢູ່ຊາຍຫາດພັດທະຍາກາງພີ່ນ້ອງ. ປູສາດໄວ້ແລ້ວລະ ປູສາດໄວ້ຢູ່ອັນຊາຍທະເລແລ້ວລະ ລິມຫາດ. ດຽວເຮົາໄປນັບຖອຍຫຼັງກັນ ໄປຂ້າມຄືນຕ້ອນຮັບປີໃໝ່ນຳກັນເນາະພີ່ນ້ອງເນາະ. ໄປ ເຮົາຍ່າງໄປຊາຍຫາດທະເລກັນດີກວ່າ. ປູສາດໄວ້ແລ້ວລະ ຊື້ແນວກິນມາໄວ້ແລ້ວລະ. ໄປ ໄປຊາຍຫາດກັນ. ນີ້ລະພີ່ນ້ອງ ນີ້ຄືບັນຍາກາດຂອງນັກທ່ອງທ່ຽວເນາະ, ນັກທ່ອງທ່ຽວທັງຄົນໄທ ແລ້ວກະຕ່າງປະເທດ ທັງຄົນລາວຄືຈັ່ງ ລວມທັງນັກທ່ອງທ່ຽວຕ່າງຊາດ ຄືຂ້ານ້ອຍເອງນີ້ແຫຼະ ກໍຄືມາແຕ່ປະເທດລາວພຸ້ນພີ່ນ້ອງ. ມື້ນີ້ມາພັດທະຍາກາງ ມື້ນີ້ມານັບຖອຍຫຼັງກັນ. ນີ້ຄືບັນຍາກາດນັກທ່ອງທ່ຽວພີ່ນ້ອງ. ໂອ້ ຫຼາຍ ເງິນສະພັດຂະໜາດເລີຍ. ສັນຍານເນັດບໍ່ໄດ້ເລີຍພີ່ນ້ອງເອີຍ, ສັນຍານເນັດນີ້ ກໍຄິດວ່າຊິໄລຟ໌ສົດນີ້ຢ່າຫວັງເລີຍ, ເຟສບຸກລົ້ມເລີຍພີ່ນ້ອງ, ຄົນຫຼາຍຂະໜາດ. ໄປເຕັ້ນໜ້າຮ້ານມາວ່າຫັ້ນນີ້ ຍາກຢູ່ຢ່າງໜຶ່ງນະພີ່ນ້ອງ, ຍາກນຳຫ້ອງນ້ຳຫ້ອງທ່າ ຫາຍ່ຽວຍາກເຫຼືອເກີນ, ຍ່າງໄກໆ ຍັງວ່າ. ຄ່າເຂົ້າຫ້ອງນ້ຳ 10 ບາດ ພຸ້ນເດ້ຕໍ່ຖ້ຽວ ກວ່າຊິໄດ້ຍ່ຽວ. ລົດບໍລິການ ລົດໂມບາຍກໍຢູ່ໄກເຫຼືອເກີນ, ນັກທ່ອງທ່ຽວກໍ ນັກທ່ອງທ່ຽວຫຼາຍຈັ່ງຊີ້ ກໍຄືພີ່ນ້ອງເຫັນນີ້ລະ ຍ່າງເຕັມຢູ່ນີ້ ກວ່າຊິໄປຮອດຫ້ອງນ້ຳ. ໂອ້ໂຫ ເຂົ້າໃຈເຖິງນະລົກກັບສະຫວັນຍັງວ່າ. ເອົາລະພີ່ນ້ອງ ເຮົາມານັບຖອຍຫຼັງນຳກັນ. ເອົາ ຕ້ອນຮັບປີໃໝ່ພ້ອມກັນພີ່ນ້ອງ. ສະບາຍດີປີໃໝ່ 69. ເອົາ ຕ້ອນຮັບປີໃໝ່ພ້ອມກັນພີ່ນ້ອງ. ຈຸດ ກຳລັງຈຸດ ເອີ ເຮີ້ຍ.